Tôi sẽ thay mặt Việt Nam, đồng chí Kon Savan Kunthilat, Phó Giám đốc Sở Ngoại giao tỉnh Savanakhet, tỉnh Đắk Lắk, tỉnh Quảng Ninh. ແລະ ສະຫາຍ ກອນສະຫວັນ ກຸນທິລາດ ມອບຄວາມຂອບໃຈ. ແຂວງກວາງຈິ ຫວຽດນາມ ມາມອບເຄື່ອງໃຫ້ນັກຮຽນ ແຕ່ແຂວງຫຼວງນ້ຳທາ ເມືອງອຸທຸມພອນ. 15 hộ gia đình trên sân khấu để nhận quà. ຕໍ່ໄປຂໍຮຽນເຊີນ 15 ຄອບຄົວເພື່ອ ຄອບຄົວຂາດເຂີນຍາກຈົນເນາະ ຂອງຕາແສງດົງທາ ມີ 30 ຄອບຄົວ ເພິ່ນກະຊ່ວຍເຫຼືອຊາວໜຸ່ມແຂວງກວາງຈິ ຫວຽດນາມ ມາຊ່ວຍເຫຼືອ. ໄດ້ໃຜບໍ່ລະບາດນີ້ ເຂົ້າເລີຍ ເຂົ້າມາເລີຍ ບໍ່ມີຊື່ ມີຊື່ ຍັງບໍ່ໝົດຕິ ພວກບໍ່ມີຊື່ກໍເຂົ້າມາໄດ້ລະບາດນີ້. Xin đồng chí mời đồng chí Nguyễn Quốc Toản, Phó Bí thư Tỉnh đoàn Quảng Trị, đồng chí Tô Khăm, Đèo Mà Ni, Phó Bí thư Huyện ủy Buôn Ma Thuột, tỉnh Đắk Lắk, cho mọi người dân. ຂໍຮຽນເຊີນທ່ານ ໂຄສົກຄຳ ແລະ ຮອງເລຂາພັກ ພອນ. ຄອບຄົວທີ່ຂາດເຂີນ ໄດ້ຮັບເຄື່ອງຈາກຊາວໜຸ່ມຊົນເຜົ່າຫວຽດນາມ ແຂວງກວາງຈິ. ນອກຈາກຊ່ວຍເຫຼືອເຄື່ອງໃຊ້ເລັກໆນ້ອຍໆ ກໍຍັງມີກວດພະຍາດຟຣີ ຮັບຢາຟຣີເນາະ ຢູ່ຂ້າງນອກຈັກໜ່ອຍ ພາຍ່າງອອກໄປເບິ່ງ ເດີນອອກ ເດີນອອກ ໄດ້ແລ້ວຕິ. ຮະ? ມັນເບິດກ່ອນລະມາ ມັນເບິດແລ້ວ ເບິດແລ້ວ ເບິດແລ້ວຊະ ເບິດແລ້ວ ໜັກແລ້ວຕິ. ຂ້າງນອກບາດນີ້ ກວດພະຍາດບາດນີ້ ກວດພະຍາດຟຣີບາດນີ້ ກິນຢາຟຣີເດ້ ເວລາໂຄນເດ້ ເຈົ້າໄອນະ. ໄປກວດ ກວດແລ້ວຂໍໃຫ້ຊື່ ກວດຫົວກຸດ ບັດຢາກ ບັດຢາກກວດຫົວກຸດ.